ໄປທາງໃດລະ? ໂຕ່ງນ້ຳ ຝົນຕົກບໍ່ດຽວນີ້? ໂອ້ ອ້າວ ໄດ້ອູ່ໃໝ່. ໂດຍ. ອໍ ຊື້ມາໃຫ້ເດີ. ຄັກແລ້ວນີ້ ໃຜຊື້ມານີ້? ເບົາວຽງ. ເອີ ໂອ້ຍ ຄືນັ້ນ ວ່າໄດ້ຊະ ນີ້ບໍ່? ໂອ້ ຄັກຂະໜາດພີ່ນ້ອງເອີຍ. ຜູ້ໃຫຍ່ທາງໃດນີ້? ທາງຝັ່ງໄທ. ທາງຝັ່ງໄທ. ອ້າວ ກະເບື້ອງອັນນີ້ເນາະ. ກະເບື້ອງປູເຮືອນ ຮອບຄ່ຳພີ່ນ້ອງ. ເອົ້າ ນ້ອງແຕເປັນຂີ້ຫຍັງບາດນີ້ກັບຜົວນີ້ ຄືວ່ານອນກອດກັນແຕ່ຫົວເວັນແທ້? ປວດຫົວອີກແລ້ວ. ເອົາແລ້ວ ຄືວ່າບໍ່ທັນໄດ້ຄ່ຳໄດ້ມືດ ນອນກອດກັນອີກແລ້ວ. ຄ່ຳສາກ່ອນເນາະ ນ້ອງຕຸງເນາະ. ຕໍ່ ພີ່ນ້ອງເອີຍ. ເອົ້າ ເຮັດຫຍັງຊະນະ ອຶກກະທຶກຢູ່ທາງອັນນະ. ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ. ຂອບຄຸນມາກໆຄັບ. ໂດຍ ຊຶ່ງເປີດພາບຂຶ້ນຍາມແລງ ຕາເວັນໃກ້ຊິຕົກແລ້ວເນາະ. ເຮົາກໍກັບມາບ້ານນ້ອງຕຸກນ້ອງແຕອີກຄັ້ງໜຶ່ງພີ່ນ້ອງເອີຍ. ປາດໂທ້ ເຂົ້າມາກໍຫຍ້າຫຼາຍອີ່ຫຼີນີ້ ເພາະເອົາງົວເອົາຫຍັງມາກິນແລ້ວ. ນ້ອງແຕນີ້ເນາະ ບ້ານນ້ອງຕຸກນ້ອງແຕພີ່ນ້ອງເອີຍ. ຜັກຫົມກໍຫຼາຍຫຼາຍພີ່ນ້ອງເອີຍ. ຕໍ່ເນາະ ເອົາ ພີ່ນ້ອງເອີຍ ອັນນີ້ກໍບໍ່ໄດ້ມີຫຍັງດອກພີ່ນ້ອງເອີຍ ເຂົ້າມາອັບເດດໃຫ້ FC ເບິ່ງຄືເກົ່າຫັ້ນແຫຼະພີ່ນ້ອງເອີຍ. ໄປພີ່ນ້ອງເອີຍ ນ້ອງປາເພິ່ນເກືອແລ້ວບໍ່ມື້ນີ້ເນາະ ພີ່ນ້ອງເອີຍ. ອ້າວ ອ້າວ ສະບາຍດີແມ່ຕູ້ປານ. ຂ້ານ້ອຍຢາກໄດ້ ຢາກໄດ້. ໂດຍ. ເອົາ ຢາກໄດ້ຫຍັງເນາະບັດນີ້? ເທືອງຫັ້ນນະຍ່າ. ຢາກໄດ້ແບບຂອງສາວເທືອງ. ໂດຍ. ແບບໃດເລາະ? ອັນເດ້ ມຸງກໍຄືເຂົາຍ່າເຮັດແລ້ວຍ່າເອີຍ. ໂອ້ ຢາກໄດ້ມຸງນ້ຳ ກອກຄືສາວເທືອງ. ໂດຍ ໂດຍ ໂດຍ. ໂອ້ ແບບທີ່ໄທຂ້ອຍເຮັດໃຫ້ສາວເທືອງນະ. ໂດຍ ໂດຍ ໂດຍ. ອໍ ເຮັດໄດ້ດີກວ່າ ບ່າວບົດເອີຍ ຢາກໄດ້ເດ້. ໂອ້ຍ ອັນນີ້ກໍແລ້ວແຕ່ບຸນແຕ່ວາດສະໜາເດີແມ່ຕູ້ເດີ. ອັນນັ້ນກໍຜູ້ໃຫຍ່ເພິ່ນໃດ ອັນນັ້ນກໍໄດ້ເຮັດໃຫ້ ເພິ່ນສັ່ງໃຫ້ເຮັດ ແລະຈ້າງເຮັດຫັ້ນນະ. ເພິ່ນກໍບອກໃຫ້ເຮັດເນາະ. ອັນນີ້ກໍແລ້ວແຕ່ບຸນເດີແມ່ຕູ້ເດີ. ຂ້ອຍກໍບໍ່ຈັກແນວຊິວ່າເນາະ. ບໍ່ວ່າກັນເດີແມ່ຕູ້ເດີ. ໂດຍ. ເອົາ ເອົາ ສູ້ໆ ແລ້ວແຕ່ບຸນ. ໂດຍ ໂດຍ. ໄດ້ຫຍັງກິນແລງມື້ນີ້? ແກງໜໍ່ໄມ້ບ່າວບົດເອີຍ. ໂອ້ຍ ໂດຍ ໂດຍ ໂດຍ. ເອົາ ກິນໄປ ກິນໄປ ແຊບເດ້ຫະ ຂອງແຊບບ້ານເຮົາເດ້ຫະ. ໂດຍ. ບໍ່ແມ່ນວ່າເວົ້າຊັ້ນເວົ້າຊີ້ດອກບ່າວບົດເອີຍ. ຄັນໜໍ່ໄມ້ບໍ່ລ້ຽງຕາຍກ້ຽງບໍ່ຍັງເດ້ບ່າວບົດເອີຍ. ອໍ ໂດຍ ໂດຍ ໂດຍ. ເອົາ ແມ່ຕູ້ເອີຍ ມັນຄ່ຳແລ້ວບັດນີ້ ຄ່ອຍເຂົ້າມາເນາະ. ເອົາ ເລື່ອງມຸງຫຼັງຄາກໍແລ້ວແຕ່ບຸນເດີ. ສາທຸ ໂດຍ ໂດຍ ໂດຍ. ເອົາ ໄດ້ແບບເຂົານະດຽວນີ້. ໂດຍ. ໄດ້ແບບເຂົານະ. ໂດຍ ໂດຍ. ເອົາ ພີ່ນ້ອງເອີຍ ທາງແມ່ຕູ້ເພິ່ນກໍເອີ້ນໃສ່ ພີ່ນ້ອງເອີຍ ວ່າຢາກໄດ້ຫຼັງຄາແບບເທືອງວ່າຊັ້ນ. ເຮົາມາເປີດຄລິບ ໂອ້ ຟ້າດັງ ຕາເວັນຕົກ ພີ່ນ້ອງເອີຍ. ອ້າວ ຕັ້ງແຕ່ເພິ່ນມາເຮັດແບບນີ້ ອັນນີ້ຖ້ວຍເກືອມາ ບອກໃຫ້ຖອກເຂົ້າຖິ້ມ ໂຍນໄປທາງອັນນັ້ນບໍ່ດຽວນີ້ ຕັ້ງແຕ່ໄປທາງໃດລະ? ໂຕ່ງນ້ຳຝົນຕົກບໍ່ດຽວນີ້? ໂອ້ ອ້າວ ໄດ້ອູ່ໃໝ່. ໂດຍ. ອໍ ຊື້ມາໃຫ້ເດີ. ຄັກແລ້ວນີ້ ໃຜຊື້ມານີ້? ເບົາວຽງ. ເອີ ໂອ້ຍ ຄືນັ້ນ ວ່າໄດ້ຊະ ນີ້ບໍ່? ໂອ້ ຄັກຂະໜາດພີ່ນ້ອງເອີຍ. ຜູ້ໃຫຍ່ທາງໃດນີ້? ທາງຝັ່ງໄທ. ທາງຝັ່ງໄທ. ອ້າວ ກະເບື້ອງອັນນີ້ເນາະ. ກະເບື້ອງປູເຮືອນ ຮອບຄ່ຳພີ່ນ້ອງ. ເອົາ ນ້ອງແຕເປັນຂີ້ຫຍັງບາດນີ້ກັບຜົວນີ້ ຄືວ່ານອນກອດກັນແຕ່ຫົວເວັນແທ້? ປວດຫົວອີກແລ້ວ. ເອົາ ເອົາອີກແລ້ວ ຄືວ່າບໍ່ທັນໄດ້ຄ່ຳໄດ້ມືດ ນອນກອດກັນອີກແລ້ວ. ຄ່ຳຊະກ່ອນເນາະ ນ້ອງຕຸງເນາະ. ຕໍ່ ພີ່ນ້ອງເອີຍ ເອົ້າ ເຮັດຫຍັງຊະນະ ອຶກກະທຶກຢູ່ທາງອັນນະ ຍັງບໍ່ທັນໄດ້ເລີກບໍ່ ຊ່າງກໍໄດ້ ຄືວ່າຕາເວັນຕົກແລ້ວນະ. ປາດໂທ້ ພີ່ນ້ອງເອີຍ. ອ້າວ ມາເບິ່ງ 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 ຄືວ່າລຸຍພິລຶກແທ້ ອັນນີ້ຊ່າງນີ້ ຮະ. ເອົາແລ້ວ ມື້ນີ້ລົດບໍ່ນີ້ນະ. ໂອ້ຍ ມັນຕອກສອງແຜ່ນກໍແລ້ວ. ປາດ ແຕ່ຊ່າງພຽງວ່າເຮັດງານຊັ້ນສູງແທ້ ອັນນີ້ ຕອກແລ້ວແຫຼະເນາະ. ອໍ ຄຸມງານບໍ່ຍອມເມືອບໍ່ດຽວນີ້? ໄປ ຮະ ສະບາຍດີ. ໂອ້ຍ ເຈ້ເພິ່ນມາຄຸມງານເອງ. ຫາກໍມາ ມາແຕ່ລະ ສະບາຍດີ. ຊ່າງນີ້ອ້າງວ່າເປັນຊ່າງແລ້ວບໍ່ສະບາຍດີໃຜເລີຍບໍ່ດຽວນີ້? ອ້າວ ປາດ ແຕ່ແນວນີ້ບໍ່ ຖ້າເຈົ້າຖ່າຍກໍໄດ້. ຮະ ເພິ່ນບໍ່ສະບາຍດີບໍ່? ເພິ່ນບໍ່ຢາກສະບາຍປານໃດເພິ່ນ. ລາວສະບາຍ ລາວວ່າລາວເຮັດງານເມື່ອຍລາວ. ເຮີ້ຍ ມັນຊິສະບາຍກັນແດ່ເນາະ ບ່າວໂອເນາະ. ຈັກແລ້ວ ເຫັນວ່າກໍໄດ້ FC ຕາມທາງເພິ່ນພຸ້ນເດີ. ມີແຕ່ຄົນຕ່າງປະເທດຜູ້ໃຫຍ່ໄດ້ເບິ່ງອັນນີ້ຫະ ຄົນເຖົ້າລະດັບອາຍຸ 60-70 ຜູ້ໃດ ຜູ້ຫຼັກຜູ້ໃຫຍ່ເພິ່ນເບິ່ງກໍສະບາຍເພິ່ນແດ່ ຖ້າເຈົ້າກໍໄດ້ ຄຳບໍ່ສະບາຍຂ້ອຍກໍໄດ້ເນາະ ນ້ອງໂອ. ຊ່າງລົງຄ່ຳອີ່ຫຼີມື້ນີ້ເນາະ. ອາກາດເຢັນເດ້. ໂອ້ ເພິ່ນເຮັດຊ່ວງເຢັນໆ ທາສີກໍມອດເບິດເຮືອນເຈົ້າເນາະ. ອໍ ເຮັດມີແຕ່ໄມ້ລອຍໆເນາະ. ຣີວິວກໍເອົາ ໜຶ້ງເຂົ້າລະ ສຸກລະ. ເອົາແລ້ວ ຄືສຸກໄວແທ້ ຄືວ່າຕາເວັນຫາກະຕົກ. ມື້ນີ້ມັນແບບວ່າມີເວລາເນາະ. ເຮັດກິນຫຍັງມື້ນີ້? ຍັງຄິດບໍ່ອອກຢູ່. ຍັງໄງກໍຕ້ອງໄຂປາກະປ໋ອງຂຶ້ນອີກເນາະ. ບໍ່ໄຂ ກິນຫຍັງຊະ? ໂທ ຊ່າງເອົາໃຈໃສ່ເຮັດງານເໝົາເນາະ ເຮັດງານເໝົາກໍເລີກຄ່ຳອີ່ຫຼີເນາະ. ງານເໝົາແລ້ວ ເຂົາເຈົ້າເຮັດໄວ ເຂົາເຈົ້າເຮັດງານໄວເນາະ. ງານບໍ່ມີຕົວຄຸມເດ້. ຍື່ນໄມ້ໃຫ້ເພິ່ນບໍ່? ງານລາຍວັນ ໂອ້ຍ ມັນກໍຕອກຕະປູຊາມບາດໜຶ່ງກໍ ເມືອລະບໍ່? ນີ້ແລ້ວ ກໍໄປແບບນີ້ ງານລາຍວັນເດ້. ໂອ້ ໂອ້ ຕອກຕະປູແລ້ວ ຍື່ນປັດລົມຂຶ້ນແລ້ວພີ່ນ້ອງເອີຍ. ເອົາ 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 ບໍ່ ເດີ. ກູຕອກກ່ອນ ຄົນຕີບໍ່ມີຜູ້ໄປ ຕັ້ງແບະໄດ້ຈ້ະ. ອໍ ຕັ້ງນັ້ນກໍໄດ້ ຜູ້ໃດຊິເວົ້າເອົາເດີ ເອົາເດີ ເຈົ້າຄົນນັ້ນເນາະ ມາເວົ້າເອົາເດີ ຢູ່ໄປບາງຢູ່ ໃກ້ເວົ້າ ໂຊ ສູງປານນີ້ກໍຈັບມັນໝັ້ນໄດ້ຊ່າງເອີຍ ເຫັນວ່າແຊມກໍໄດ້. ເຫັນວ່າເປັນຊ່າງມາລ້ານປີກໍໄດ້. ເກັ່ງແຮງເນາະຊ່າງລາວນີ້. ເປັນໃດຄືໄວ້ໃຈຊ່າງນີ້ໄປສຳພາດອ້າຍລາວເນາະ? ເພິ່ນເຄີຍເຫັນສີມືມາແຕ່ໃສຄືຄັກແທ້ນີ້? ຂ້ອຍກໍສົນໃຈເດ້ແບບນີ້. ຈ້າງຕໍ່ບໍ່? ຕິດຕໍ່ງານໄວ້ໂລດແຫຼະ. ສະບາຍດີອ້າຍ. ໂດຍ ສະບາຍດີ. ເຈົ້າໄປພໍ້ເພິ່ນຢູ່ໃສຊ່າງແບບນີ້? ໂອ້ຍ ກໍຊ່າງປະຈຳນີ້ແຫຼະ. ຮະ? ຊ່າງປະຈຳ ເອົາເພິ່ນໄປເຮັດເຮືອນເຮັດຊານໃຫ້. ແມ່ນວ່າຊ່າງຮ້ອຍອີ່ຫຼີນີ້ເນາະ. ຍັງບໍ່ທັນວ່າຮ້ອຍ. ຂ້ອຍວ່າຮ້ອຍແລ້ວໃດ ເພາະວ່າ ເນາະ ເຮົາບໍ່ໄດ້ອັນແນະນຳຫຍັງ ບໍ່ໄດ້ບອກເຮັດຫຍັງເພິ່ນ. ຍັງບໍ່ວ່າຮ້ອຍໃດ ຈັກໜ້ອຍກໍຖ້າເບິ່ງຜົນງານເອົາ. ເນາະ ຈັກໜ້ອຍບັດຊິວ່າ ວ່າໂມ້ບໍ່? ເອີ ວ່າໂມ້ ວ່າຊົມບໍ່ ວ່າອວຍຊ່າງຫັ້ນນະ. ເອີ ເນາະ ຈັກໜ້ອຍບັດຊິວ່າບ່າວລາວນີ້ ຄືອວຍພິລຶກແທ້ ຊ່າງເຈົ້າຫາມາຈັ່ງຊັ້ນຈັ່ງຊີ້. ຖ້າເບິ່ງຜົນງານເອົາ ຮ້ອຍບໍ່ຮ້ອຍຕົວນີ້ເນາະ ຖ້າເບິ່ງ. ບໍ່ ຕາມທີ່ຂ້ອຍເບິ່ງນີ້ຖືວ່າເຮັດເປັນແຮງເນາະ ເຮັດເປັນ ເພາະວ່າເຮົາບໍ່ໄດ້ແນະນຳ ບໍ່ໄດ້ບອກ ເຂົາເຈົ້າເຮັດເປັນ ຂໍພຽງແຕ່ບອກ ໃຫ້ເບິ່ງ. ບອກແບບບ້ານເທົ່ານັ້ນ. ເອົາແບບມາ. ໂອ້ ເນາະ. ຄັກບໍ່? ຄືວ່າແນ່ນອນ. ແນ່ນອນເນາະ. ແນ່ນອນອ້າຍລາວເອີຍ. ໂຕ ເປັນ ເປັນ ເປັນ. ຖືວ່າເປັນແຮງ. ເປັນແຮງເປັນໜັກເລີຍແມ່ນບໍ່? ແມ່ນ ເລີຍດີໃຈນຳແລ້ວແບບນີ້. ໂອ້ ໂດຍ ໂດຍ ໂດຍ. ເອົ້າ ຊິຖາມຄືນຫຼັງໄດ້ບາດນີ້. ໄປຈັ່ງໃດມາຈັ່ງໃດອັນນີ້? ໂອ້ຍ ກໍມາຢ້ຽມອັບເດດໃຫ້ FC ເບິ່ງຫັ້ນລະ ຮອບຄ່ຳເນາະ. ເພາະເວັນນີ້ຂ້ອຍບໍ່ໄດ້ຖ່າຍຄລິບໃຫ້ລາວເອີຍ. ມາເຮັດແນວໃດໃສ່ບໍ່ໄດ້ຖ່າຍຄລິບ? ມັນແບບວ່າຄາເຮັດນຳຫຼັງຄານັ້ນນະ ເຮົາລະບໍ່ມີເວລາ ຫຼັງຄາມຸງຫຍັງນະ ເລີຍບໍ່ໄດ້ຖ່າຍ. ຫຼັງຄາກອກນ້ຳຊາວເທືອງ. ແມ່ນ ເຮົາເວົ້ານະ ຊິຖາມຄືນຫຼັງໄດ້ດຽວນີ້. ຖາມແນວໃດ? ມື້ນັ້ນເຮົາກໍຖາມແລ້ວ ມື້ນີ້ລະຊິຖາມອີກເພື່ອຄວາມໝັ້ນໃຈ ເດ້. ຖາມຫຍັງອີກ? ເລື່ອງທີ່ວ່າງົບປະມານນີ້ເນາະ ແບບວ່າ 100% ແລ້ວເນາະ ທີ່ວ່າເພິ່ນວ່າຮັບປະມູນວ່າໃຫ້ແລ້ວໝົດຫັ້ນນະ ແມ່ນບໍ່? ທັງຄ່າຊ່າງ ຫຼືວ່າທັງອຸປະກອນບໍ ຫຼືວ່າໃດ? ຕອນນີ້ບໍ? ແມ່ນ. ສະເພາະເຮືອນເດີ. ໂດຍ. 100%. ໂອ້. ສະເພາະເຮືອນນະ. ສະເພາະ ສະເພາະຕົວບ້ານ. ແມ່ນ ສະເພາະຕົວບ້ານ. ອຸປະກອນການກໍ່ສ້າງ. ແມ່ນ ແມ່ນ 100 ແລ້ວ ທຸກຢ່າງ ແລະຊ່າງກໍ 100. 100. ແບບວ່າຄ່າຊ່າງກໍ 100. ຄ່າຊ່າງກໍ 100. ໂອ້ຍ ຫາຍຫ່ວງແລ້ວຊັ້ນນະ ຄັນວ່າ. ຍັງ. ຍັງຕົວໃດອີກ? ເຮືອນມັນຕ້ອງມີ ມັນຕ້ອງມີເຮືອນຄົວ ມີຫ້ອງນ້ຳໄດ້ບ່າວປອນ. ອໍ. ຕົວນັ້ນພຸ້ນໃດ ມັນຕ້ອງຕໍ່ໄປຕົວນັ້ນອີກໄດ໋ພີ່ນ້ອງເອີຍ. ເຮືອນຄົວແລ້ວກໍຫ້ອງນ້ຳ. ແມ່ນ. ຈັ່ງໃຊ້ຊີວິດໄດ້ປົກກະຕິ. ແມ່ນໆໆ ມັນຈັ່ງແບບວ່າສົມບູນແບບຫັ້ນນະ. ອໍ. ແນວນັ້ນເດີພີ່ນ້ອງ FC ເນາະ. ໂດຍ. ແຕ່ວ່າເລື່ອງອຸປະກອນທຸກສິ່ງທຸກຢ່າງ ລວມທັງຄ່າຊ່າງ ຄືຈົບ. ໂອ້. ມີຄົບ. ໂອ້ຍ ດີໃຈເດ້ເນາະ. ສະເພາະຕົວບ້ານກັບຄ່າຊ່າງ. ອ້າວ ຂໍອະນຸຍາດຖາມແດ່ໜ້ອຍດຽວ ແບບວ່າ ຖາມຫຍັງອີກ ຂໍຖາມໄດ້ບໍ່ ແບບນີ້ນະ ແບບວ່າເປັນຜູ້ໃຫຍ່ຈາກທາງໃດ ຄືວ່າ ອ້າວ ແລ້ວ ຫັ້ນນະ ຢາກຮູ້ຫັ້ນນະ ຄືວ່າຮ້ອຍພິລຶກແທ້ຫັ້ນນະ. ອັນນີ້ຜູ້ໃຫຍ່ ນັບຖືນ້ຳໃຈເພິ່ນເດ້. ຜູ້ໃຫຍ່ ຜູ້ໃຫຍ່ໃຈດີໃຈບຸນເດີ. ໂດຍ. ຄົນໃໝ່ເດ້ ຄົນໃໝ່ ບໍ່ແມ່ນແມ່ຮັກນ້ອງເພິ່ນນະ. ກໍແມ່ນຢູ່. ຄົນໃໝ່ ແຕ່ວ່າເພິ່ນບໍ່ປະສົງອອກນາມ. ຢາກຮູ້ວ່າຢູ່ປະເທດໃດຊື່ໆນະ ບໍ່ໄດ້ຢາກ ຢາກຮູ້ວ່າຢູ່ປະເທດ ແມ່ນ ຢູ່ຕ່າງປະເທດພີ່ນ້ອງເອີຍ. ບໍ່ແມ່ນແທ້ໆປະເທດລາວເຮົາດຽວນີ້ ບໍ່ ປັດຈຸບັນເພິ່ນຢູ່ ບໍ່ ບໍ່ ຢູ່ຕ່າງປະເທດ. ອໍ ສາທຸ ຂໍໃຫ້ເພິ່ນຢູ່ດີມີແຮງເນາະ ລ່ຳລວຍຍິ່ງໆຂຶ້ນເດີ. ໂດຍ ໂດຍ. ເນາະ. ບໍ່ຢາກຮູ້ອີກບໍ່ວ່າຢູ່ປະເທດໃດ ຢູ່ຕ່າງປະເທດນະ? ໂຍ ກໍຢາກຮູ້ຢູ່ ຢ້ານເຈົ້າບໍ່ບອກເນາະ ຕ່າງປະເທດ. ອ້າວ ຢ້ານວ່າເຈາະຈົງຈິ້ມເຂົ້າໄປອີກ ປະເທດໃດ ອ້າຍລາວແດ່ນີ້. ອ້າວ ປະເທດໃດລະຊະ? ຈິ້ມເຂົ້າໄປອີກ ອັນນີ້ບໍ່? ແມ່ນໆ. ອໍ ເພິ່ນຢູ່ຝຣັ່ງເສດ ອະໄລ. ໂອ້ ຢູ່ຝຣັ່ງເສດ. ແມ່ນໆ ຢູ່ຝຣັ່ງເສດ. ຖິ່ນກຳເນີດເພິ່ນເປັນຄົນຢູ່ລາວ ຫຼືຢູ່ໄທບາດນີ້? ເອົາອີກແລ້ວບາດນີ້. ຂໍຖາມໃຫ້ FC ແບບວ່າຫຼາຍຄົນຢາກຮູ້ກໍມີໃດ໋ ເພາະວ່າເພິ່ນຢາກຮູ້ວ່າຜູ້ໃຈບຸນນະ. ເດີໆ ອັນນີ້ເດີ ຊິເປັນພີ່ນ້ອງ ຫຼືວ່າຜູ້ຫຼັກຜູ້ໃຫຍ່ໃຈດີໃຈບຸນເນາະ. ໂດຍ. ພີ່ນ້ອງທາງຝັ່ງໄທເຮົານີ້ແຫຼະເນາະ ແຕ່ວ່າເພິ່ນໄປມີຄອບຄົວຢູ່ຝຣັ່ງເສດ ພີ່ນ້ອງເອີຍເນາະ. ອໍ ເວົ້າງ່າຍໆ ເປັນຄົນໄທ. ຢູ່ປາຣີສ ປາຣີສ ຝຣັ່ງເສດ. ອໍ. ເປັນຄົນໄທ. ສະຫຼຸບໄດ້ວ່າເປັນຄົນໄທ. ແມ່ນ. ແຕ່ວ່າໄປຢູ່ຕ່າງປະເທດ. ແມ່ນ. ໂອ້ຍ ພີ່ນ້ອງເອີຍ ຮູ້ຈະແຈ້ງກັບບ່າວບອດມານີ້ ແລ້ວກະ FC ຖ້າໃຜມາເບິ່ງຄລິບນີ້ກໍຄືຊິຮູ້ນຳກັນ ແຕ່ວ່າເພິ່ນບໍ່ປະສົງອອກນາມແມ່ນບໍ່? ແມ່ນໆ. ໂອ້ຍ ບໍ່ປະສົງອອກນາມ. ເອົາ ບໍ່ປະສົງອອກນາມກໍຂໍໃຫ້ເພິ່ນຢູ່ດີມີແຮງ ໂດຍ ເນາະ ແນວໃດກໍໄດ້. ໃຫ້ເພິ່ນຢູ່ດີມີແຮງ ໂດຍ ເພິ່ນລ່ຳເພິ່ນລວຍ ສຸຂະພາບເຂັ້ມແຂງ ອາຍຸໝັ້ນຂວັນຍືນເດີ. ສາທຸ ທີ່ຂ້ອຍຖາມນີ້ບໍ່ແມ່ນຫຍັງໃດ໋ລາວ ຂ້ອຍຕື່ນເຕັ້ນແລ້ວກໍດີໃຈນຳນ້ອງໂອເພິ່ນ. ນຶກວ່າແບບວ່າມີງົບແບບຜູ້ຫຼັກຜູ້ໃຫຍ່ເຂົ້າມາຊ່ອຍອີກຫັ້ນນະ. ໂອ້ຍ ບໍ່ມີ ບໍ່ມີ. ຂ້ອຍວ່າເພິ່ນ ຂ້ອຍດີໃຈນຳນ້ອງເພິ່ນນັ່ງຍິ້ມຢູ່ຫັ້ນເດ້. ຄັນວ່າມີກໍບອກເພິ່ນເນາະ ຫ້ອງນ້ຳ ແລ້ວກໍເຮືອນຄົວ. 4 ແມັດ 20. ສັງກະສີນະບໍ່? ລາວແທກນະໃຫ້ເຈົ້າ ທາງໜ້າກໍ 4 ແມັດ 20. ເອົາແລ້ວ ແທກສັ່ງສັງກະສີມາມຸງມື້ອື່ນເລີຍບໍ່ດຽວນີ້? ຮະ? ແມ່ນໆ ເອົາແລ້ວ 4 ແມັດ ຄືວ່າຈວດຈາດລວດເລັວທັນໃຈແທ້ນີ້ ຊ່າງແຮງເວົ້າເຮີເລອະເທາະ. ຍາວ 4 ແມັດ 20 ບໍ່? ຍາວ 4 ແມັດ 20 ເພິ່ນວ່າ. ຖ່າຍຮູບເອົາຄົນຫຼໍ່ດີກວ່າ ຊ່າງນີ້ເວົ້າເລອະເທາະໄປເລີຍ ມາແລງມາ ມາແລງມຸງມາແລງວ່າຊັ້ນ. ຂ້ອຍຢ້ານລະ ຄັນເວົ້າແບບນັ້ນນະ. ໂອ້ ເອົ້າ ຕັດພາບມາທາງນີ້ ບ່າວແສນກໍຍັງຢູ່ ບໍ່ໄດ້ເມືອນີ້ເນາະ. ໂອ້ ສະບາຍດີເດີ ບ່າວແສນເດີ. ໂດຍ ໂດຍ ຂ້ອຍລະລືມຄອຍມາທາງນີ້ ແມ່ນພະເອກເນາະ ອັນນີ້ກໍໄດ້. ໂອ້ ໃຜຊິຫຼໍ່ ຄະແນນວ່າບໍ່ແມ່ນບ່າວແສນກັບບ່າວບອດຢູ່ໃນນີ້ນະ. ເອົາແລ້ວ ເວົ້າໃນອ້ອຍລາວເສຍໃຈ. ໂອ້ຍ ຕາຍ ຕາຍ ເວົ້າໄປທົ່ວເນາະ. ໃຫ້ລາວນັ່ງອຸກແລ້ວ ເວົ້າແບບນີ້. ບໍ່ ລາວທຸ່ນທ່ຽງແລ້ວ ລາວ ທຸ່ນທ່ຽງແລ້ວບໍ່? ແມ່ນໆ ລາວທຸ່ນທ່ຽງ. ນ້ອງໂອຮ້ອນບໍ່? ເຈົ້າວ່າຢາກກິນນ້ຳເຢັນນ້ຳຫຍັງ? ໂອ້ຍ ລາວຮູ້ໄດ້ອັນໃດ? ມັນເລີ່ມຄ່ຳແລ້ວ. ໂອ້ຍ ມື້ໜ້າມື້ໃນກ່ອນ ເຫັນວ່າກໍໄດ້. ແມ່ນເນາະ ບ່າວແສນເນາະ. ເຫັນວ່າກໍໄດ້. ບໍ່ແມ່ນຫຍັງເດ້ນ້ອງໂອ ທີ່ອ້າຍເວົ້າແບບນີ້ ອ້າຍດີໃຈນຳ. ຟັງອ້າຍລາວເລົ່າແລ້ວກໍຖືວ່າແບບວ່າສຸດຍອດລະບຸນເຈົ້ານະ. ສາທຸບຸນນຳເນາະ. ບໍ່ມີຫຍັງລົ້ນທັບຊ່ຳນີ້ແລ້ວ ຂ້ອຍບໍ່ເຄີຍມີຫຍັງລົ້ນທັບຊ່ຳນີ້ແລ້ວ. ກວ່າຖືກວັນທີ 1 ບໍ່ໄດ້ ກວ່າຖືກວັນທີ 1 ບໍ່ໄດ້ດອກຊ່ຳນີ້ໄປ. ຖືວ່າບຸນເຈົ້າແຮງອີ່ຫຼີ. ຂໍໃຫ້ເຈົ້າເປັນຄົນດີຂອງສັງຄົມ ແລະກະຜູ້ຫຼັກຜູ້ໃຫຍ່ຕໍ່ໄປເດີນ້ອງໂອເດີ. ເອົາມາ ດີໃຈນຳ ເວົ້າອີ່ຫຼີ ສຸດຍອດ ສຸດຍອດເນາະ. ຂ້ອຍຍອມເຈົ້າລະ ບຸນແຮງອີ່ຫຼີ. ຖືວ່າພີ່ນ້ອງເອີຍ ນ້ອງເພິ່ນນີ້ພ້ອມທີ່ຈະປ່ຽນແປງ ແລະກະໃຫ້ FC ແລະກະຜູ້ຫຼັກຜູ້ໃຫຍ່ເພິ່ນເບິ່ງເຫັນ ພີ່ນ້ອງເອີຍ. ຕ່າງຈາກແຕ່ກ່ອນຫຼາຍ. ເມື່ອກ່ອນນີ້ຊິຈ່ອຍຜອມຄຸມຕາດຳ ດຽວນີ້ຫຼໍ່ເຫຼົາ. ຂະໜາດບ່າວຕຽງເຫັນຍັງຍ້ອງແມ່ນບໍ່? ລາວເວົ້າວ່າໃດມື້ນະ? 4 ແມັດ 20 ກັບ 5 ແມັດ 50 ບໍ່? 16 ແຜ່ນ 16 ແຜ່ນ. ເວົ້າແບບຮ້າຍແທ້ ອັນຖາມຊ່າງກໍໄດ້. ແມ່ນ. ເອົາ ດີໃຈນຳນ້ອງໂອ ແນວໃດກໍໄດ້. ພີ່ນ້ອງເອີຍເນາະ ເຮົາເຂົ້າມາມື້ນີ້ກໍຖືວ່າໄດ້ຍິນຂ່າວແບບນີ້ ກໍຖືວ່າດີໃຈນຳແມ່ໆ FC ທີ່ເຂົ້າມາເບິ່ງ ແລະກະຄອຍເຊຍໃຫ້ກຳລັງໃຈນ້ອງໂອເນາະ. ໄດ້ຍິນແບບນີ້ແລ້ວຄືຊິໂລ່ງອົກເນາະ ບໍ່ວ່າຊິເປັນຜູ້ຖ່າຍຄລິບ ຫຼືວ່າຜູ້ເຂົ້າມາເບິ່ງ ພີ່ນ້ອງເອີຍ ກໍຖືວ່າໄດ້ຟັງແບບນີ້ແລ້ວກໍອີ່ມອົກອີ່ມໃຈ ແລະກໍມີຄວາມສຸກໃນການເບິ່ງ ພີ່ນ້ອງເອີຍ. ບໍ່ກົດດັນ ບໍ່ອຶດອັດອີ່ຫຍັງດອກ ຄັນເບິ່ງແບບນີ້ນະ ມີແຕ່ຂ່າວດີເນາະ. ປາດໂທ້ ສຸດຍອດ ສຸດຍອດ ພີ່ນ້ອງເອີຍ. ມາເບິ່ງທາງເອື້ອຍເທືອງກ່ອນ ຈັກເລັກຈັກນ້ອຍ ພີ່ນ້ອງເອີຍ ຈັກໜ້ອຍຈັ່ງຈົບຄລິບ. ເພິ່ນໄດ້ຄູ່ຫູມາແຕ່ໃສ ລົມກັນມື້ນີ້. ອ້າວ ສະບາຍດີເດີ. ໂດຍ ໂດຍ ໂດຍ. ເປັນໃດຈັ່ງວ່າອອກກ້ອງ? ເອົາແຫຼະ ຂ້ອຍມາຂັດຈັງຫວະຫຍັງນີ້? ຂ້ອຍ ຮະ? ຂັດຈັງຫວະຢູ່ບໍ່ນີ້? ໂດຍ ໂດຍ ໂດຍ. ເປັນແນວໃດກໍເລື່ອງໄຟໂຊລາເຊວນະ ແບບວ່າໄຖນາແລ້ວເພິ່ນຈັ່ງຊິເອົາມາບໍ່ ຫຼືວ່າເອົາໄປພຸ້ນເລີຍ? ເອົາມາແລ້ວ. ເອົາມາແລ້ວ. ອໍ ລຽບຮ້ອຍແລ້ວໄຖນາ. ອໍ ໂດຍ ໂດຍ ໂດຍ. ເຫັນໄດ້ເບິ່ງອັນຫຼັງຄາເຮືອນ ຫຼັງຄາອັນຫ້ອງ ອັນມຸງໄດນີ້ ພໍໃຈຢູ່ບໍ່? ພໍໃຈ. ເປັນຕາຊິບໍ່ແດດບໍ່ບັດນີ້? ບໍ່ແດດແລ້ວບັດນີ້. ມີແທ່ນນັ່ງອີກ. ມີບ່ອນນັ່ງຊັກເສື້ອຜ້າ. ບໍ່ເປື້ອນ. ຄືຊິບໍ່ເປື້ອນ. ອ້າວ ມີຮອຍຕີນເດັກນ້ອຍແລ້ວ. ມີຮອຍຕີນເດັກນ້ອຍ ມີຮອຍ. ອັນນີ້ນະເອົາອອກເລີຍ ເອົາໄວ້ ໄວ້ຕົງນ້ຳ ໄວ້ຕົງນ້ຳໄວ້ກ່ອນ ເພາະວ່າຊື້ມາວ່າຊິມຸງສີ່ ເດ້ ເລີ່ມມັນແຂງແລ້ວເນາະ. ເລີ່ມແຂງແລ້ວ. ໂອ້ ນີ້ເດີ ໄອ້ເທືອງນີ້ ທາງຂ້ອຍຊິບອກເດີ ໂຕນີ້ນະບໍ່ເປັນບັນຫາດອກ ໂຕນີ້ນະ ມັນປິ່ນໄປທາງໃດ ເພາະວ່າເຮົາງວາກໄປທາງໃດເຮົາກໍໄດ້ເດ້ ໂຕນີ້ ນີ້ ແບບນີ້ນະ ເຮົາຈະປິ່ນໄປໄດ້ 300 ອົງສາ ປິ່ນຮອບກໍໄດ້. ຄິດວ່າອັນປິ່ນໄດ້ແຄ່ຂ້າງດຽວນັ້ນ. ບໍ່ ປິ່ນໄປທາງໃດກໍໄດ້ ນີ້ຮອບເລີຍກໍໄດ້ ເພາະວ່າມັນມົນເດ້. ນີ້ໆ ປິ່ນໄດ້ປົກກະຕິ ເພາະວ່າສໍເຮົາຢ່ອນຈຸ່ມນ້ຳຊື່ໆນະ ເຮົາປິ່ນເອົາໂລດ. ເຮົາຍວກເຕັມແລ້ວ ເຮົາຢາກຍວກໃສ່ຜູ້ໃໝ່ ເຮົາຫັນມາກໍໄດ້ ບໍ່ມີບັນຫາ. ເຂົ້າໃຈ ຄິດວ່າປິ່ນໄປທາງນັ້ນແລ້ວກໍແລ້ວເລີຍ. ບໍ່ ເຮົາຍວກເຕັມຊາມນັ້ນ ສົມມຸດເຮົາຄ້ານທີ່ຜູ້ອອກ ເຮົາກໍມາໃສ່ນີ້ກໍໄດ້ນະ ເວລາເຮົາລ້າງຜັກລ້າງໝີ່. ຄັກບາດນີ້ເນາະ ບໍ່ແດດເນາະ. ໄດ້ຍິນແມ່ຕູ້ປັນເພິ່ນວ່າຢາກໄດ້ຄືເຈົ້າອີກເດ້ນີ້. ຂ້ອຍເປີດຄລິບຢູ່ນີ້ເນາະແມ່ຕູ້ປັນ. ໂດຍ. ນັ້ນເດ້ ລາວກໍເບິ່ງວ່າ ແລ້ວແຕ່ບຸນຂ້ອຍວ່າ. ໂຢ ໄປໄດ້ເດ້ເນາະ ໝູ່ ໄດ້ບໍ່ແມ່ຕູ້ ເຮົາກໍບໍ່ໄດ້. ເອີ ອັນນີ້ກໍມັນຂຶ້ນຢູ່ກັບບຸນເດີແມ່ຕູ້ເດີ ບໍ່ໃຫ້ວ່າແຕ່ຂ້ອຍໄດ໋. ກໍເຮັດໃຫ້ຂ້ານ້ອຍແດ່ ຈັກວ່າຍ່າກໍໄດ້. ໂອ້ຍ ຂ້ານ້ອຍກໍຢາກໄດ້ຄືໝູ່. ແມ່ນຢູ່ ເຮັດໃຫ້ກໍ ອັນນີ້ມັນເປັນເງິນຜູ້ໃຫຍ່ເພິ່ນທີ່ວ່າຊື້ສັງກະສອກກະສີ ຊື້ໄມ້ຊື້ຫຍັງຫັ້ນນະ. ແລ້ວແຕ່ບຸນເດີ ອັນນີ້ກໍໄດ້ ຢ່າພາວວ່າຂ້ອຍໄດ໋. ໂຢ ຈັກແລ້ວ ເດີ ລຸງວັນໄຊເດີ. ໂອ້ ຊິແລ້ວແລ້ວຕູ້ບາດນີ້ເນາະ. ໂອ້ຍ ບໍ່ແລ້ວງ່າຍໆດອກ ຮຽນກັນໄດ້ຫົກໂຕ ອັນ ແປດໂຕ ຂ້ານ້ອຍນະບໍ່ຢາກໄດ້ຫຍັງຫຼາຍອະຍ່າເອີຍ ຂ້ານ້ອຍຢາກໄດ້ຄືເຍືອງນີ້ຢາ. ເອີ ຂ້ານ້ອຍຢາກໄດ້ ບໍ່ໄດ້ໝູ່ກັບແລ້ວ ຂ້ານ້ອຍກໍໄດ້ ບໍ່ຢາກໄດ້ ລາງເທື່ອມັນໄດ້ຢ່າງອື່ນ ວ່າຢາກໄດ້ນຳອີກ ບໍ່ຢາກໄດ້ແມ່. ເອົາແລ້ວ ເອົາ ສູ້ໄປ ແລ້ວແຕ່ບຸນແຕ່ລະຄົນ. ກໍຖືວ່າໄດ້ແທ່ນນີ້ແລ້ວ ບັດມັນແຂງກໍຄັກລະນີ້ ແກະອອກກໍໄດ້ ແບບມັນບໍ່ຢາກແກະກໍແລ້ວແຕ່. ເອົາໄວ້ແບບນີ້ເລີຍ. ຮະ? ເອົາໄວ້ແບບນີ້ເລີຍ. ເພາະວ່າມັນໄມ້ໂຕນີ້ເຮົາເກັບເອົາໄມ້ເສດຢູ່ແລ້ວເດ້ມາຕອກນີ້. ໂດຍ. ນີ້ຕອກແຕ່ໂຕນີ້ພໍໄດ້ໃຫ້ນ້ຳໄຫຼອອກເນາະ. ຄັນບໍ່ຢາກຕອກແລ້ວກໍເອົາຜ້າພັນບັກຜັກໄຫຼອອກກໍໄດ້. ດຽວເອົາຜ້າພັນລົງ. ໂອ້ຍ ເມື່ອຍ ເມື່ອຍນຳບ່າວບອດເຮົາ. ໂອ້ຍ ເມື່ອຍນຳຂ້ອຍ. ເມື່ອຍນຳບ່າວບອດ ເມື່ອຍອີ່ຫຼີຂ້ານ້ອຍ. ເມື່ອຍແບບໃດແມ່ຕູ້? ໂຢ ເມື່ອຍຢາກໄດ້ຄືໝູ່ນີ້ແຫຼະ ຂ້ານ້ອຍກໍໄດ້. ໂອ້ຍ ອັນນີ້ຂ້ອຍກໍບໍ່ແມ່ນເງິນຂ້ອຍເດ້ແມ່ຕູ້ເອີຍ ມັນເປັນເງິນຂອງຜູ້ໃຫຍ່ເພິ່ນ ເພິ່ນບອກໃຫ້ເຮັດໃຫ້ໃຜກໍໄດ້ເຮັດໃຫ້ຜູ້ນັ້ນໄດ໋ ອັນນີ້ນະ. ເຂົ້າໃຈເຮົາແດ່ເດີ. ເຂົ້າໃຈຢູ່ອະຍ່າ. ໂດຍ. ຫາກຂ້ານ້ອຍຢາກເວົ້າໃສ່ອະຍ່ານີ້ນະ ດຽວນີ້ນະ. ວ້າຍ ວ້າຍ ເອົາ ສູ້ໆຊະເດີປ້າເດີ. ໂດຍ ສູ້ໆ ຕູ້ປັນນີ້ນະ. ໂດຍ. ຂ້ານ້ອຍກໍຮູ້ຈັກຢູ່ ຂ້ານ້ອຍຢາກເວົ້າໃສ່ເດ້ຈ້ະ. ໂດຍ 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 ໂດຍ. ອ່ະ ພີ່ນ້ອງ. ໂດຍ ແມ່ຕູ້. ເອົາບໍ່ໄດ້ແລ້ວກໍຢ່າ. ເອົາ ຄລິບນີ້ກໍຖືວ່າມັນຍືດຍາວພໍສົມຄວນແລ້ວໄດ໋ນີ້ພີ່ນ້ອງເອີຍ. ຖືວ່າໄດ້ເວລ່ຳເວລາຊິໄດ້ຈົບຄລິບພີ່ນ້ອງເອີຍ ບໍ່ແມ່ນຫຍັງດອກເນາະ. ທາງບ່າວແສນເພິ່ນກໍບໍ່ແມ່ນເພິ່ນຊິອຳລາຕ່າວກັບແລ້ວນະມາ ອັນນີ້ພີ່ນ້ອງເອີຍ ຊິໄດ້ທັກທາຍເພິ່ນກ່ອນ. ສະບາຍດີອີກຄັ້ງບ່າວແສນ. ກັບປ້າໄດ້ບັດນີ້ ຊິກັບປ້າກັນອີ່ຫຼີບໍ່ເດນີ້? ໂອ້ ຖ່າຍຄລິບບໍ່ນີ້ກໍໄດ້? ບໍ່ ບໍ່ຖ່າຍຄລິບ. ໂອ້ ຖ້າກັບພ້ອມກັນເປັນແນວໃດ? ຈັກໜ້ອຍກ່ອນ ຖ່າຍອີກຄລິບໜຶ່ງຈັ່ງກັບ ແບບວ່າ ຖ່າຍອີກຄລິບໜຶ່ງບໍ່? ແມ່ນ. ຖ່າຍຫຍັງອີກນີ້ເນາະ? ເພາະວ່າບ້ານກໍຄືບໍ່ໄດ້ໄກ ລື່ນກັນປານໃດ ລື່ນກັນປະມານ 30 ກິໂລໜຶ່ງນະວະ. ໂອ້ ຂ້ອຍມາຕັ້ງແຕ່ເຈົ້າເມືອຕອນນັ້ນ ຜູ້ຂ້ອຍຍັງຢູ່ຢູ່ເນາະ. ເຈົ້າຈົນມາລອບສອງເລີຍ. ຂ້ອຍບໍ່ໄດ້ເມືອ ຂ້ອຍໄປໃນຮ້ານຊ່າງເຂົານີ້ເດ້. ເອີ ໄປເຝົ້າເຂົາແປງລົດ. ເອີ ແລ້ວບໍ່ບັດນີ້? ຍັງບໍ່ໄດ້ປ່ຽນຕີນ. ເອີ ບໍ່ໄດ້ປ່ຽນຕີນ. ເຂົາປ່ຽນໄດອັນສາກອັນໝໍ້ໄຟໃຫ້. ອໍ ແລ້ວກໍພໍຂັບໄດ້ກໍເລີຍຂັບມາ. ເອົາມາກ່ອນ ມື້ອື່ນຈັ່ງວ່າກັນໃໝ່. ມື້ອື່ນຈັ່ງໄປອີກ. ຈັ່ງໄປອີກ. ໂດຍ ເອົາ ໂອເຄ ຊັ້ນນະ ບ່າວແສນເດີ. ໂດຍ ໂດຍ ໂດຍ. ຄັນວ່າຊິກັບແລ້ວກໍໄດ້ເດີນທາງປອດໄພ. ເອີ ຂ້ອຍຊິໄດ້ຈົບຄລິບ. ຈົບຄລິບບໍ່ບັດນີ້? ແມ່ນໆ ເອົາ ສະບາຍດີ ສະບາຍດີ. ໂດຍ.